ຄັນເກັ່ງກໍເກັ່ງກວ່າເຂົາ, ຄັນງາມກໍງາມກວ່າເຂົາ, ຄັນລວຍກໍລວຍກວ່າເຂົາ. ນີ້ ເພາະວ່າໂລກມະນຸດອັນນີ້ບໍ່ມີຈັກເທື່ອ, ກໍຊິໄປອິດສາຄົນຕາບອດກໍບໍ່ມີ, ຊິໄປອິດສາຄົນນັ່ງຂໍທານຢູ່ຕະຫຼາດກໍບໍ່ມີ ແມ່ນບໍ່? ນະ? ຖືກເບິດຫຍັງ? ອ້າວ ແມ່ນບໍ່? ຊິບໍ່ມີຕົວບໍ່ຖືກຈັກດີບໍ່? ຖືກເບິດທຸກຂໍ້. ຮະ? ຖືກເບິດຕັ້ງແຕ່ກັນ. ແມ່ນບໍ່? ບໍ່ແມ່ນຍ້ອງອາດຕະມາບໍ່? ບໍ່ ຖືກເບິດເລີຍ. ຮະ? ນີ້ມັນອອກມາຈັ່ງຊີ້ແມ່ອອກເດີ ໃຫ້ເຮົາລະວັງນະ. ການເຮັດນຳຄົນບໍ່ຂຶ້ນ. ການທີ່ວ່າເຮົາເຮັດກັບຄົນ ຖ້າເຮັດດີກັບຄົນ ເຮັດດີບໍ່ຖືກຄົນ ບໍ່ເປັນປະໂຫຍດນະແມ່ອອກ. ເຮັດດີປານໃດກໍບໍ່ເຫັນຄຸນເຫັນຄ່າຂອງເຮົາໃດ. ນີ້ນະ. ເຮັດນຳຄົນບໍ່ຂຶ້ນ. ມັນອອກໄດ້ດີໂລດນະ ຄັນຕາ. ຖືກເບິດທຸກຂໍ້ເລີຍ. ແມ່ນບໍ່? ບໍ່ແມ່ນຍ້ອງອາດຕະມາບໍ່? ອາດຕະມາແຮ່ງດັງປືນນີ້ເນາະ. ຊິບໍ່ມີຕົວຜິດແດ່ບໍ່? ຈັ່ງຊິໄປຖືກເບິດແທ້ເນາະ. ເອົາ ອອກຕົວຍາດໂຍມເນາະ ພາຍຫຼັງທີ່ວ່າກັບລົງມາຈາກການກົ້ມກາບຄາລະວະຂໍພອນຫຼົງປູ່ຍ່າແລ້ວນະ ເນາະ ອອກຕົວຍາດໂຍມກັບລົງມາຈາກການກົ້ມກາບຄາລະວະຂໍພອນຫຼົງປູ່ຍ່າແລ້ວ ຢາກເຂົ້າມາສ້າງບຸນກໍ່ຕໍ່ບຸນເຕີມເສີມມາບຸນໃໝ່ເນາະ ໂດຍການບໍລິຈາກທານ ກໍເຊື້ອເຊີນຈະເລີນພອນເຂົ້າມາໄດ້ເດີເນາະ ເຊື້ອເຊີນຈະເລີນພອນເຂົ້າມາໄດ້ ນະ ສາລາໂຮງທຳເບື້ອງທາງເໜືອແຫ່ງນີ້ເນາະ ບໍ່ໄດ້ຕິເຂົ້າເປືອກ ບໍ່ໄດ້ເລືອກເຂົ້າສານຊັ້ນໃດຍາດໂຍມເນາະ ບໍ່ໄດ້ຕິບໍ່ເລືອກຊັ້ນປັນແບ່ງວັນນະ ບໍ່ວ່າເນນຫຼືພະກໍຮ່ວມໂມທະນາໄດ້ ເພິ່ນວ່າຊັ້ນໃດເນາະ ບໍ່ວ່າຈະເປັນທ່ານຍິງທ່ານຊາຍ ແມ່ຄ້າຊາວຂາຍ ເຈົ້ານາຍໃຈດີ ເສດຖີໃຈບຸນ ນາຍທຶນໃຈປະເສີດເນາະ ຢາກເຂົ້າມາອຸປະໂມທະນາຕໍ່ຍອດບໍລິຈາກ ຝາກຊື່ຝາກສຽງໄວ້ໃນບໍວອນພະພຸດທະສາສະໜາ ກໍເຊື້ອເຊີນຈະເລີນພອນເຂົ້າມາໄດ້ນະ ເນາະ ເຊື້ອເຊີນຈະເລີນພອນເຂົ້າມາໄດ້ເນາະ ສາລາໂຮງທຳເບື້ອງທາງເໜືອແຫ່ງນີ້ ຍິນດີຕ້ອນຮັບເນາະ ຫຼືວ່າເຂົ້າມາໃຫ້ພໍ່ແມ່ຄູບາອາຈານ ຜູກຄໍຕໍ່ແຂນໃຫ້ເນາະ ເພື່ອເປັນການຜູກຈິດຜູກໃຈຂອງເຮົາ ໃຫ້ຕັ້ງໝັ້ນຢູ່ໃນຄຸນສິນຄຸນທຳເນາະ ໃຫ້ຕັ້ງໝັ້ນຢູ່ໃນຄຸນງາມຄວາມດີ ກະເຊື້ອເຊີນຈະເລີນພອນເຂົ້າມາໄດ້ເນາະ ຫຼືວ່າເຂົ້າມາ ຫຼັງຈາກທີ່ວ່າອຸປະໂມທະນາຕໍ່ຍອດແລ້ວເນາະ ຢາກສ່ຽງດວງວາສະໜາ ສ່ຽງຊະຕາ ສ່ຽງຊີ ໃຫ້ພໍ່ແມ່ຄູບາອາຈານທຳນາຍທາຍທັກໃຫ້ ເບິ່ງວ່າດວງວາສະໜາເຮົາເປັນຈັ່ງໃດ ຖືກກັບເຮົາບໍ່ ຫຼືວ່າບໍ່ຖືກນະ ກະເຊື້ອເຊີນຈະເລີນພອນເຂົ້າມາໄດ້ເດີເນາະ ເຊື້ອເຊີນຈະເລີນພອນເຂົ້າມາໄດ້. ສາລາໂຮງທຳເບື້ອງທາງເໜືອແຫ່ງນີ້ ມີຫຼາຍຮູບຫຼາຍແບບເນາະ ມີຫຼາຍຮູບຫຼາຍແບບ ໃຫ້ອອກຕົນຍາດໂຍມໄດ້ເລືອກເຟັ້ນສັນສ້າງ ອີງຕາມປະສາທະ ວິມັງສາປັນຍາຍານຂອງໃຜຂອງລາວນະ. ໂອ້ຍ ມັນມາຂາດບໍ່ໄດ້ແຕ້ນຕອດ ມັນໂຫຼດຕໍ່ບໍ່ແຕ້ນ. ເອົາ ຂໍອະນຸຍາດຖາມຊື່ເດີ. ຄຳຈາວ. ມາອີກແລ້ວ ແກ້ວແກ່ນສັດທາດີເນາະ ສັດທາທານພໍ່ອອກຄຳຈາວບໍ? ພໍ່ອອກຄຳຈາວ ພ້ອມຄອບຄົວເນາະ ມາຈາກບ້ານ ນາເລົ່າ ມາຈາກບ້ານນາເລົ່າ ນະຄອນໄກສອນເນາະ ກຳແພງນະຄອນ ແລ້ວກັນ ບໍ່ແມ່ນຊ້ຳບາດນີ້ເນາະ ພໍ່ອອກຄຳຈາວເນາະ ມາຈາກບ້ານນາເລົ່າ ກຳແພງນະຄອນເນາະ ກະອຸປະໂມທະນາປັດໄຈ ຈຳນວນ 50 ຈຳນວນ 50,000 ກີບເນາະ ກີບມາຝາກເອົາໄວ້ໃນຂອງສາສະໜາ ຂໍໃຫ້ເປັນທານທິບເປັນທານແກ້ວເດີພໍ່ອອກເດີເນາະ. ທານໄປແລ້ວຢ່າບົກເປັນຫາດໄຫຼເນາະ ທານໄປແລ້ວຢ່າຂາດເປັນວັງ ທານໄປແລ້ວຫຼັ່ງມາຄືເກົ່າ ເພິ່ນວ່າ. ເງິນກີບໃຫ້ເຕັມບ້ານ ເງິນລ້ານໃຫ້ເຕັມເຮືອນ ເງິນເດືອນໃຫ້ເຕັມຖົງເດີ ອະນຸໂມທະນາສາທຸເນາະ ອະນຸໂມທະນາສາທຸ ອອກຕົນຍາດໂຍມ ມາຈາກທຸກທົ່ວສາລະທິດເນາະ ບໍ່ວ່າຈະມາຈາກບ້ານເໜືອບ້ານໃຕ້ນະ ມາຈາກບ້ານໃກ້ບ້ານໄກ ມາຈາກບ້ານໃດໆກໍແລ້ວແຕ່ເນາະ ມາແລ້ວຢາກອຸປະໂມທະນາຕໍ່ຍອດບໍລິຈາກ ຝາກຊື່ຝາກສຽງໄວ້ໃນບໍວອນພະພຸດທະສາສະໜາ ກະເຊື້ອເຊີນຈະເລີນພອນເຂົ້າມາໄດ້ເນາະ. ເຊື້ອເຊີນຈະເລີນພອນເຂົ້າມາໄດ້ເດີນະ ສາລາໂຮງທຳເບື້ອງທາງເໜືອແຫ່ງນີ້ນະ ບໍ່ໄດ້ຕິເຂົ້າເປືອກ ບໍ່ໄດ້ເລືອກເຂົ້າສານຊັ້ນໃດເນາະ ບໍ່ໄດ້ຕິບໍ່ເລືອກຊັ້ນປັນແບ່ງວັນນະເນາະ ບໍ່ວ່າຈະເປັນຜູ້ໜຸ່ມຜູ້ນ້ອຍ ຜູ້ເຖົ້າຜູ້ບ່າວຜູ້ສາວ ໄດ້ເບິດຊັ້ນໃດເດີຍາດໂຍມເນາະ. ບໍ່ວ່າຈະເປັນຜູ້ໜຸ່ມຜູ້ນ້ອຍ ຜູ້ເຖົ້າຜູ້ບ່າວຜູ້ສາວ ໄດ້ເບິດນະເນາະ ເຂົ້າມາອຸປະໂມທະນາ ຕໍ່ຍອດບໍລິຈາກ ຝາກຊື່ຝາກສຽງໄວ້ໃນບໍວອນພະພຸດທະສາສະໜາ ກະເຊື້ອເຊີນຈະເລີນພອນເຂົ້າມາໄດ້ເດີເນາະ ເຊື້ອເຊີນຈະເລີນພອນເຂົ້າມາໄດ້ນະ.